ນີ້ບັນຍາກາດໂຮງຮຽນໂອສະຫວັນປ່ວນເມືອງເນາະ. ໄປ ໄປ ໄປ. ເຮົາເປັນມືກ້ອງ ເຮົາຕ້ອງຂີ່ຊ້າໆ. ໂອ້ ຄຳໃສ ຜີ ໄປ ໄປ ເຮົາມືກ້ອງ ເຮົາຕ້ອງໄປກ່ອນ. ເກົາ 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 ເກົາ. ຄັກ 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 ໂອ້. ເຮີ້ຍ ໂຕເອງເດ້ບັດນີ້ເນາະ. ບັກຫຍ້ອງແດ່ ຄົນຂັບມາອີກເນາະ. ຂີ່ໄປກ່ອນທາງໜ້າໝູ່ຕິລະ. 50 ປີມາເບິ່ງຄືນ. ໄປທາງໜ້າໄວໆກ່ອນໝູ່ຕິ ມັນຈັ່ງໄດ້ຖ່າຍ. ໂອ້ຍ ມິວສິກວິດີໂອ ພອນສະຫວັນປ່ວນເມືອງ. ເອົາອີກ ໄປອີກ ໄປອີກ ໄປແຖວໜ້າ ມັນຊິມາຢູ່ກ່ອນ. ທ້ອງນອນລາຕອນເຊົ້າ. ໂອ້ ກິນໂຕໄປກັບຍາຄູ ຍາຄູຄວາງໜ້າມື້ນີ້. ໂອ້ ແລ້ວວ່າແຕ່ ເອີຍ ມັນບໍ່ມີເຮົາຢູ່ໃນນີ້. ຊ່າງພາບນີ້ບໍ່ໄດ້ຢູ່ໃນກ້ອງເລີຍ. ຈິວເມືອງປາກເຊ. ໂດຍ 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 ກ້ອງ ກ້ອງ. ໂດນແລ້ວ ນາທີປາຍນະ. ນີ້ຂະບວນການໂຮງຮຽນພອນສະຫວັນກຳລັງດຳເນີນການຢູ່ເນາະ. ຂ້າພະເຈົ້າໃນນາມມືກ້ອງ ເຖິງຈະບໍ່ອອກກ້ອງປານໃດ ແຕ່ກໍມີຄວາມພາກພູມໃຈຢ່າງຍິ່ງທີ່ວ່າເຫັນພີ່ນ້ອງຍາດໝູ່ຂ້າພະເຈົ້າມີຄວາມສຸກອີ່ມໜຳສຳລານ. ມື້ນີ້ເປັນມື້ວັນທີ 24 ເດືອນ 6 ປີ 2011 ທຸກຄົນມີຄວາມເບີກບານສຳລານໃຈໃນການທີ່ວ່າສອບເສັງຈົບຊັ້ນ ມ.ປາຍ ປີທີ 7 ເຊິ່ງວ່າເປັນປີທຳອິດ ເປັນຄັ້ງປະຖົມມະເລິກທີ່ຂ້າພະເຈົ້າໄດ້ສອບເສັງເປັນລຸ້ນທຳອິດຂອງປະເທດລາວເນາະ ແລະກໍມີຄວາມສຸກ. ອັນນີ້ໃນນີ້ກໍແມ່ນຂະບວນບັນດາຜູ້ທີ່ມີຜົນງານດີເດັ່ນໃນການສອບເສັງໃນຄັ້ງນີ້ເນາະ ແລະຕໍ່ໄປກໍຈະເປັນຜູ້ທີ່ມີຊົງຄຸນວຸດທິຕໍ່ໄປຫຼາຍໆ. ຜູ້ນີ້ເປັນຜູ້ທີ່ມີຄວາມຊ່ຽວຊານຫຼາຍໃນການວາງແຜນໃນການຄອມຊັດລຶດໄດ້ເນາະ. ແລະຕາມມາທາງຫຼັງກໍບໍ່ແມ່ນໃຜທາງນັ້ນ ມີນັກຟີຊິກສາດ ນັກເຄມີສາດ ມີແຕ່ບັນດາສາດສະດາຈານທັງຫຼາຍເນາະ. ຊຸບເປີໂຈກເພິ່ນວ່າ. ຍົກຂຶ້ນສູງໆ ຕິ ມັນຈຶ່ງເຫັນຫົວເຂົາ. ມັນເຫັນໝົດເລີຍນະ ມັນບໍ່ເຫັນແຕ່ເຮົາ. ເບິດແລ້ວບໍ່? ເບິດແລ້ວ ໄປໜ້າບັດນີ້ ເອົາອີກ. ເຮົາເປັນຈຸດເປັນຈຸດໄປ ຂີ່ໄປທາງໜ້າໂລດໆໂລດ. ຂີ່ໄວເອງແທ້. ພໍແລ້ວ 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 ຈອດນີ້ແຫຼະ. ປ້ານ ເປັນຕາລົດເຕັມເລີຍ. ຈອດນີ້ແຫຼະ. ບໍ່ຈອດນຳ. ພໍແລ້ວ ບໍ່ຖ່າຍຫຼາຍກໍໄດ້. ມັນ 4 ນາທີດຽວ 4 ນາທີດຽວນະ. ຂອງຂ້ອຍ ຂ້ອຍບີບຢຸດ ບີບຢຸດຫັ້ນນະ. ເຮົາມາກາຍເຂົ້າໂພດ. ເສຍສະຖາບັນໝົດ. ບໍ່ ລັດຖະມົນຕີກະຊວງສຶກສາເພິ່ນເວົ້າເລີຍ ຫ້າມໃຫ້ນັກຮຽນນຸ່ງເສື້ອຂາວເຂົ້າໄປນັ່ງກິນຢູ່ໃນຮ້ານເບຍ. ໄປຈອດຢູ່ໜ້າບິກນີ້ ເຮັດໃສ່ຂອງເພິ່ນເດີ ຈອດຢູ່ນີ້ແຫຼະ ຈອດຢູ່ນີ້ ຈອດໂລດ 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 ເຮັດໃສ່. ໃຫ້ເຂົາໄປນຳໜ້າເຮົາເບິດເດີ ເຮົາຖ້າຢູ່ນີ້ແຫຼະ. ໄປກໍໄປ ກໍໄປ ຫາຍທີ່ດຽວມັນຊິ ເສັ້ນທາງກໍເລີຍມາຮອດຫຼັກ 3 ແລ້ວເນາະ ເຊິ່ງວ່າເປັນເສັ້ນທາງ 4 ກິໂລແມັດລົງໄປແລ້ວ ທີ່ພວກເຮົາໄດ້ທຳການຖ່າຍທຳເປັນເວລາອັນຍາວນານ ແລະ ພວກເຮົາກໍມີຄວາມສຸກທີ່ວ່າໄດ້ປະກອບສ່ວນເຂົ້າໃນວຽກງານສິ່ງນີ້ ເຊິ່ງວ່າເປັນສິ່ງທີ່ຫຼາຍພວກຂ້າພະເຈົ້ານີ້ໄດ້ຮ່ຳຮຽນມາເປັນເວລາ 12 ກວ່າປີ ແຕ່ກໍມີຄວາມພາກພູມໃຈ. ບາຍບາຍເດີ ມີຄວາມພາກພູມໃຈຢ່າງຫຼວງຫຼາຍເນາະ ທີ່ວ່າເປັນເວລາ 4 ວັນເຕັມໆ ທີ່ພວກເຮົາໄດ້ທົດສອບຄວາມຮູ້ໂຕເອງ ແລະ ກ່ອນໜ້ານັ້ນພວກເຮົາກໍໄດ້ຝຶກຮຽນຢ່າງໜັກໜ່ວງນະ ບໍ່ໄດ້ລົດລະເລີຍ ຕ້ອງໄດ້ເພີ່ມກົດເກນການໄປຫຼິ້ນໄປທ່ຽວນີ້ ພວກເຮົາໄດ້ງັບໄດ້ຢຸດ ພວກເຮົາເອົາໃຈໃສ່ຈິງຈັງໃນຂະບວນການຮ່ຳຮຽນການສຶກສານີ້ ເພື່ອໃຫ້ບັນລຸເປົ້າໝາຍທີ່ວ່າກົດໝາຍການສຶກສາເພິ່ນໄດ້ວາງອອກ ຄືສ້າງບຸກຄະລາກອນຊາດທີ່ສຳຄັນ ເພື່ອກ້າວໄປສູ່ປະເທດຊາດທີ່ຮັ່ງມີເນາະ. ແລະ ທີມງານຂ້າພະເຈົ້ານີ້ກໍແມ່ນລຸ້ນໜຶ່ງຂອງໂຮງຮຽນພອນສະຫວັນມິດຕະພາບຈຳປາສັກເຫຼືອມຫຼົງເນາະ ເຊິ່ງວ່າເປັນໂຮງຮຽນທີ່ສ້າງຕັ້ງໃໝ່ໆ ແລະ ພວກຂ້າພະເຈົ້າເປັນລຸ້ນທຳອິດໄດ້ມາບຸກເບີກ ແລະ ເປັນລຸ້ນທຳອິດທີ່ໄດ້ເສັງຈົບຊັ້ນ ມ.7 ຈົບຢູ່ທີ່ໂຮງຮຽນແຫ່ງນີ້. ຊົນເຜົ່າ. ສຳລັບການຮ່ຳຮຽນຂອງພວກຂ້າພະເຈົ້າກໍແມ່ນມີຄວາມສຸກ ທຸກຄົນມີມິດໄມຕີ ມີການພົວພັນເຊິ່ງກັນແລະກັນ ທຸກຄົນນັ້ນລ້ວນແລມີຄວາມສຸກ ຮ່ວມທຸກຮ່ວມສຸກນຳກັນເປັນເວລາຍາວນານ ມີຄວາມເອື້ອເຟື້ອເຜື່ອແຜ່ຊ່ວຍເຫຼືອເຊິ່ງກັນແລະກັນຢ່າງຫຼວງຫຼາຍ. ເຊິ່ງວ່າສິ່ງນີ້ຂ້າພະເຈົ້າ